ຫິ ວິຊາຈາລະນະສຳປັນໂນ ເປັນຜູ້ເຖິງພ້ອມດ້ວຍວິຊາ ແລະ ຈາລະນະ. ສຸຄະໂຕ ເປັນຜູ້ໄປແລ້ວດ້ວຍດີ. ໂລກະວິທູ ເປັນຜູ້ຮູ້ໂລກຢ່າງແຈ່ມແຈ້ງ. ອະນຸດຕະໂລ ປຸລິສະທຳມະສາລະຖິ ເປັນຜູ້ສາມາດຝຶກບຸລຸດທີ່ສົມຄວນຝຶກໄດ້ຢ່າງບໍ່ມີໃຜຍິ່ງກວ່າ. ສັດຖາເທວະມະນຸດສານັງ ເປັນຄູຜູ້ສອນຂອງເທວະດາ ແລະ ມະນຸດທັງຫຼາຍ. ພຸດໂທ ເປັນຜູ້ຮູ້ຜູ້ຕື່ນຜູ້ເບີກບານດ້ວຍທຳ. ພະຄະວາ ເປັນຜູ້ມີຄວາມຈະເລີນຈຳແນກຄຳສັ່ງສອນສັດ. ໂສ ອິມັງ ໂລກັງ ສະເທວະກັງ ສະມາລະກັງ ສະພຣຳມະກັງ ສະ ສະມະນະພຣາມະນິງ ຕາສັງ ສະເທວະມະນຸດສັງ ສະຍັງ ອະພິນຍາສັດສີກັດຕາວາ ເທຕິ. ພະຜູ້ມີພະພາກເຈົ້າ ພະອົງນັ້ນໄດ້ຊົງທຳຄວາມດັບທຸກໃຫ້ແຈ້ງດ້ວຍພະປັນຍາ ຊົງສອນໂລກນີ້ພ້ອມທັງເທວະດາ ມານ ພົມ ແລະ ໝູ່ສັດ ພ້ອມທັງສະມະນະພຣາມ ພ້ອມທັງເທວະດາ ແລະ ມະນຸດໃຫ້ຮູ້ຕາມ. ໂສ ທຳມັງ ເທເສຕິ ພະຜູ້ມີພະພາກເຈົ້າ ພະອົງນັ້ນຊົງສະແດງທຳແລ້ວ ອະທິກັນລະຍານັງ ນຳໃນເບື້ອງຕົ້ນ ມາເສກັນລະຍານັງ ນຳໃນທ່າມກາງ ປະລິໂຍສານະກັນລະຍານັງ ນຳໃນທີ່ສຸດ ສັດທັງ ສັດທາຍັນສານັງ ເກວະລະປະລິປຸນນັງ ບຣຳມະຈາລິຍັງ ປະກາເສຕິ. ຊົງປະກາດພົມມະຈັນ ຄືແບບແຫ່ງການປະຕິບັດອັນປະເສີດບໍລິສຸດ ບູນສິ້ນເຊີງ ພ້ອມທັງອັດຖະ ພ້ອມທັງພະຍັນຊະນະ ດັ່ງນີ້. ສະວາກຂາໂຕ ພະຄະວະຕາ ທຳໂມ ທຳເປັນສິ່ງທີ່ພະຜູ້ມີພະພາກເຈົ້າໄດ້ຕັດໄວ້ດີແລ້ວ. ສັນທິດຖິໂກ ເປັນສິ່ງທີ່ຜູ້ສຶກສາ ແລະ ປະຕິບັດໄດ້ດ້ວຍຕົນເອງ. ອາກາລິໂກ ເປັນ ສິ່ງທີ່ປະຕິບັດໄດ້ ແລະ ໃຫ້ຜົນໄດ້ບໍ່ຈຳກັດການ. ເອຫິປັດສິໂກ ເປັນສິ່ງທີ່ຄວນກ່າວກັບຜູ້ອື່ນວ່າ ທ່ານຈົ່ງມາເບິ່ງເຖີດ. ໂອປະນະຍິໂກ ເປັນສິ່ງທີ່ຄວນນ້ອມເຂົ້າມາໃສ່ຕົວ. ປັດຈັດຕັງ ເວທິຕະໂພ ວິນຍູຫີຕິ ເປັນສິ່ງທີ່ຜູ້ຮູ້ກໍຮູ້ໄດ້ສະເພາະຕົນ ດັ່ງນີ້. ສຸປະຕິປັນໂນ ທິເນຍໂຍ ເປັນຜູ້ຄວນຮັບທັກສິນາທານ. ອັນຊະລິກະລະນີໂຍ ເປັນຜູ້ທີ່ບຸກຄົນທົ່ວໄປຄວນທຳ. ສັດຕາ ອັນວ່າສັດທັງຫຼາຍທັງປວງ ອະເວລາ ຈົ່ງຢ່າໄດ້ມີເວນແກ່ກັນ ແລະກັນເລີຍ. ອະພະຍາປາດສາ ຈົ່ງຢ່າໄດ້ພະຍາບາດບຽດບຽນເຊິ່ງກັນແລະກັນເລີຍ. ອະນີຄາ ຈົ່ງຢ່າໄດ້ມີຄວາມທຸກກາຍທຸກໃຈເລີຍ. ສຸຂີອັດຕານັງ ປະລິຫາຣັນຕຸ ຈົ່ງມີຄວາມສຸກກາຍສຸກໃຈ ຮັກສາຕົນໃຫ້ພົ້ນຈາກທຸກໄພທັງສິ້ນເຖີດ. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ກາ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ ກາ ສຸປະຕິປັນໂນ ສາວະກະສັງໂຄ ສັງຄັງ ນະມາມິ. ສາທຸ ທຳພາກແລງສິ້ນສຸດລົງ ຕໍ່ໄປພັກຜ່ອນ 15 ນາທີ. ສະບາຍດີ FC Love Living Lao ຫຼືວ່າ FC ພໍ່ຕູ້ພໍ່ເນາະ. ດຽວນີ້ກໍ 8 ໂມງແລງແລ້ວ ອັນ ທຳກິດຈະວັດແລ້ວເບິດທຸກຢ່າງແລ້ວເນາະ ໄຫວ້ພະແລງແລ້ວ ຂຶ້ນມາຕອນເວັນເຮົາບໍ່ມີເວລາໂອກາດຊິໄດ້ອັດຄລິບ ກໍເລີຍວ່າບໍ່ຢາກໃຫ້ຂາດ ຢາກໃຫ້ໄດ້ມື້ລະຄລິບ ຢ່າງບໍ່ໄດ້ຫັ້ນນະ. ຊ່ວງທີ່ເຮົາມາປະຕິບັດທຳຈຳສິນຢູ່ວັດປ່າສັບປະແຮດ ເມືອງຫາດຊາຍຟອງນີ້ເນາະ ເຮົາກໍຊິໄດ້ອັດຄລິບມື້ລະຄລິບ ບໍ່ໄດ້ອັດຕອນເຊົ້າກໍອັດຕອນເພນ ບໍ່ໄດ້ອັດຕອນເພນກໍອັດຕອນແລງແບບນີ້ນະ. ເພາະວ່າບາງເທື່ອເຮົາກໍແລ້ວແຕ່ຄວາມເໝາະສົມເນາະ ບາງເທື່ອກໍບໍ່ເໝາະສົມເຮົາກໍບໍ່ໄດ້ອັດ. ອັນນີ້ເຮົາກໍໄດ້ຂຶ້ນມາແຕ່ໄຫວ້ພະແລງແລ້ວ 8 ໂມງປາຍແລ້ວ ແລ້ວກໍເຮົາໄດ້ມາ ໜຶ່ງ ເຮົາຊິມາຕອບຄຳຖາມ FC ພໍ່ຕູ້ພໍ່ ຫຼືວ່າ FC Love Living Lao. ໜຶ່ງ ເລື່ອງສຸຂະພາບພໍ່ຕູ້ພໍ່ FC ບາງຄົນເພິ່ນກໍຄືຊິຕິດຕາມໃໝ່. ເຮົາກໍຊິມາເລົ່າເລື່ອງນັ້ນຕໍ່ເນາະ ເລົ່າເລື່ອງພໍ່ຕູ້ພໍ່ຫັ້ນແຫຼະ ເພິ່ນກໍວ່າ FC ບາງຄົນກໍຍັງບໍ່ຮູ້ວ່າ ໂອ້ ພໍ່ຕູ້ພໍ່ເປັນພະຍາດຫຍັງ ຄືໄດ້ເມືອປົວຢູ່ເມກາ ວ່າ ເພິ່ນນະເປັນພະຍາດເນື້ອງອກໃນຕັບ ເປັນເນື້ອງອກໃນຕັບ ພາເພິ່ນໄປເຊັກສຸຂະພາບປະຈຳປີຢູ່ຂອນແກ່ນ ແລະ ພໍດີໄປພົບເປັນເນື້ອງອກຢູ່ໃນຕັບ ຕັ້ງແຕ່ວ່າ ສາທຸ ເປັນຈັ່ງບຸນຈັ່ງຄຸນ ເພິ່ນບໍ່ໄດ້ເຈັບ ເພິ່ນບໍ່ໄດ້ເຈັບ ເພິ່ນເປັນເນື້ອງອກໃນຕັບ ເຮົາບໍ່ໄດ້ເຈັບ ກັບແນວນີ້ເປັນໄຂມັນ ໄຂມັນແດ່ ເພິ່ນນະ ໄຂມັນໂອບເສັ້ນເລືອດ ແລ້ວກໍເນື້ອງອກໃນຕັບຫັ້ນແຫຼະ ແລ້ວຈັ່ງວ່າຕັດສິນໃຈເມືອປົວຢູ່ພຸ້ນ ຈັ່ງວ່າຜູ້ຂ້ານ້ອຍເອງ ຜູ້ເປັນເມຍກະບໍ່ມີທາງອອກເນາະ ຢູ່ນຳກັນດີໆຢູ່ ບັດໄປກວດບັດພໍ້ພະຍາດຫັ້ນນະ ກໍເລີຍວ່າ ຕັດສິນໃຈມາ ສາສະໜາພຸດເຮົາບໍ່ມີເຮັດຫຍັງເນາະ ແຕ່ເປັນທີ່ແກ້ ບໍ່ມີເປັນທີ່ເພິ່ງ ກໍມີແຕ່ຄຸນພະພຸດ ພະສົງ ພະທຳ ຄຸນພະລັດຕະໄຕ ອັນເປັນທີ່ເພິ່ງນີ້ແຫຼະ ກໍມາບວດ ມາສະຫຼະແຖຜົມ ສະຫຼະແຖຄິ້ວ ອຸທິດສ່ວນບຸນສ່ວນກຸສົນໃຫ້ເຈົ້າກຳນາຍເວນເພິ່ນ ໃຫ້ເພິ່ນຊ່ວງເພິ່ນເຊົາ ໃຫ້ເພິ່ນໄດ້ມາ 6 ເດືອນ 3 ເດືອນ ໃຫ້ເພິ່ນໄດ້ກັບກ້າວຕ່າວມາ ເປັນຫຍັງກໍຍັງວ່າ ຢູ່ນຳຄອບນຳຄົວ ໄດ້ເບິ່ງໄດ້ແຍງກັນ ຕັ້ງແຕ່ວ່າຊ່ວງນີ້ເປັນໃໝ່ ກໍເລີຍວ່າໃຫ້ເພິ່ນເມືອພົບໝໍສາກ່ອນ ໝໍຊິຄອນເຟີມວ່າແນວໃດ ກໍພົບໝໍວັນທີ 17 ວັນທີ 17 ຕອນ 2 ໂມງ ເພິ່ນວ່າ ຈັ່ງຊິໄດ້ເຂົ້າພົບໝໍ ເພິ່ນວ່າ ເມືອຊຸດນີ້ກໍເປັນຈັ່ງບຸນຈັ່ງຄຸນ ຫືດກໍບໍ່ໄດ້ຂຶ້ນ ກໍຫຼາຍຢ່າງແດ່ນະ ກໍບໍ່ໄດ້ເປັນ ໂອ້ຍ ສາທຸ ຍັງວ່າໃຫ້ຊ່ວງໃຫ້ເຊົາ ໄດ້ກັບກ້າວຕ່າວມາ ແລ້ວກໍ FC ກໍຖາມ ເຈົ້າໄປບວດ ໃຜຊິເບິ່ງແມ່ເຖົ້າເຈົ້າ ອັນແມ່ເຖົ້າຂ້ານ້ອຍໃຫ້ແມ່ຂ້ານ້ອຍເບິ່ງ ຄັນຂ້ານ້ອຍຢູ່ແລະແມ່ໄປ ຄັນຂ້ານ້ອຍໄປແລະແມ່ຢູ່ນະ ແມ່ຂ້ານ້ອຍເພິ່ນກໍຍັງແຂງແຮງ ຍັງທໍ້ ແຕ່ວ່າເພິ່ນເຈັບແຕ່ຫົວເຂົ່າ ກັບຕາເພິ່ນຢາກພ້າຟາງ ຢາກຜຸຢາກມົວນະ ຕາເພິ່ນຢາກມົວ ຕາເພິ່ນຢາກມົວກັບເຈັບຫົວເຂົ່າຫັ້ນແຫຼະ ແຕ່ວ່າກັບເພິ່ນຫັ້ນແຫຼະເບິ່ງຄົວແມ່ເພິ່ນ ຂ້ານ້ອຍຊິມາບວດນີ້ກໍຄື FC ເຫັນແຫຼະ ຂ້ານ້ອຍຖ່າຍຄລິບໃຫ້ເບິ່ງມື້ນັ້ນ ກໍໄດ້ຊື້ແພມເພີດໄວ້ ໄດ້ຊື້ນົມໄວ້ ເພິ່ນມັກກິນເຂົ້າກັບນົມແລັກຕາຊອຍ ສຸດໃຈໄດ້ກິນເຂົ້າກັບແລັກຕາຊອຍນະ ແລ້ວກະກິນນົມກັບເຂົ້າ ແລ້ວກະແລ້ວດອກເພິ່ນນະ ເພິ່ນມັກແບບນັ້ນ ເອົາແນວອື່ນໃຫ້ກິນກໍບໍ່ແລ້ວ ກໍບໍ່ຊັ້ນ ແລ້ວກໍໄດ້ໃສ່ແພມເພີດໄວ້ເພິ່ນ ແລ້ວກໍມີຂອງກິນໃສ່ຕູ້ເຢັນໄວ້ໃຫ້ແມ່ ມີເຂົ້າໄວ້ໃສ່ຖັງໃຫ້ເພິ່ນ ແລ້ວຈັ່ງຕັດສິນໃຈມາ ເພາະວ່າທາງຫຼັງເຮົາບໍ່ໄດ້ຫ່ວງຫຍັງແລ້ວ ມີແຕ່ເຮົາມາຕັ້ງໃຈປະຕິບັດ ອຸທິດສ່ວນບຸນໃຫ້ເຈົ້າກຳນາຍເວນຫັ້ນແຫຼະ ໃຫ້ຜູ້ມີພະຄຸນທັງຫຼາຍ ຜູ້ເຈັບຜູ້ເປັນກໍໃຫ້ຊ່ວງໃຫ້ເຊົາຫັ້ນນາ ເຮົາກໍບໍ່ມີແນວ ກໍເລີຍວ່າ ມາເຮັດດ້ານນີ້ ດ້ານສາສະໜາພຸດ ເຮົາເລີຍມາປະຕິບັດທຳ ຈຳສິນ ອຸທິດໃຫ້ ບາງເທື່ອເພິ່ນຊ່ວງເພິ່ນເຊົາ ເພິ່ນດີຂຶ້ນ ແລ້ວກໍອີກ FC ເພິ່ນກໍຖາມ ໝາພໍ່ຕູ້ພໍ່ ຕາຊິຄິດຮອດພໍ່ຕູ້ພໍ່ເນາະ ຄິດຮອດຫັ້ນແຫຼະ ເຫັນຜູ້ໃດມາເຮືອນກໍແລ່ນໄປໃສ່ ທອງດຳ ທອງແດງ ດຳທະມິນ ເຖົ້າໂກນະ ແລ່ນໄປຫາ ບໍ່ເຫັນພໍ່ແລ້ວກໍຮ້ອງ ໂອ້ ຄັນແມ່ນຄົນກໍຊິຖາມວ່າ ໂອ້ຍ ຄືບໍ່ເຫັນອີ່ພໍ່ ອີ່ພໍ່ໄປໃສ ພໍ່ໄປຫັ້ນມານີ້ ພັດຊື້ແນວມາຕ້ອນມາປ້ອນໃສ່ປາກເຂົາເດ້ ຂຶ້ນກອດຮອດແອວ ແລ່ນໃສ່ແຂ້ງໃສ່ຂາພໍ່ພຸ້ນເດ້ ພ້ອງຫຼອງດີໃຈຄັນເຫັນພໍ່ຫາ ອັນເຮົາມາອັບເດດຊີວິດຂອງແມ່ຊີແດ່ ອັບເດດຊີວິດຂອງພໍ່ຕູ້ພໍ່ແດ່ ອັບເດດຂອງແມ່ເຖົ້າໃຫຍ່ແດ່ ເຖົ້າໃຫຍ່ເພິ່ນກະຢູ່ດີມີແຮງຄືນັ້ນແຫຼະ ຢູ່ດີມີແຮງກະຕາບອດຫັ້ນແຫຼະເນາະ ໂລກຊະລານະ ຢູ່ໄປນຳລູກນຳຫຼານຫັ້ນແຫຼະ ເສີມຊາມ ເບິດອາຍຸໄຂເພິ່ນ ເຮັດແນວໃດເຮົາກໍບໍ່ຢາກໃຫ້ເພິ່ນໄປດອກ ແຕ່ວ່າຄົນເຮົາມີເກີດແກ່ເຈັບຕາຍເປັນຂອງທຳມະດາ ແນ່ນເພິ່ນກໍ 97 ປີແລ້ວເດ້ ເພິ່ນກໍໄດ້ ກໍຢືມມື້ຢູ່ ຢູ່ມື້ຢືມຫັ້ນແຫຼະ ເຮົາກໍເປັນຫຼານກໍມີແຕ່ເທກແຄດູແລເພິ່ນ ການຢູ່ການກິນຫັ້ນແຫຼະ ເພິ່ນຢາກຫຍັງກໍໃຫ້ໄດ້ກິນ ຄືພໍ່ຕູ້ພໍ່ຢູ່ນີ້ ພາກັນໄປເມືອງໄທ ຊື້ໝາກຖົ່ວລຽນມາຕະຫຼອດ ພໍ່ຕູ້ພໍ່ນັ້ນບໍ່ໄດ້ປະໄດ້ໝາກຖົ່ວລຽນ ພໍ່ຕູ້ພໍ່ນັ້ນບໍ່ກິນຢູ່ໝາກຖົ່ວລຽນ ແຕ່ຊື້ມາໃຫ້ແມ່ເຖົ້າໃຫຍ່ ກິນຄູ່ຄາບກໍໄດ້ ໝາກຖົ່ວລຽນນະ ກິນກັບເຂົ້າ ຄັນບໍ່ມີຖົ່ວລຽນກໍກິນກັບນົມ ບໍ່ມີນົມ ຄັນມີໝາກມັງຄຸດກໍກິນກັບໝາກມັງຄຸດກັບເຂົ້ານະ ແລ້ວໝາກລອງກອງກໍກິນກັບເຂົ້າເພິ່ນນະ ມັກໄປແບບນັ້ນ ໝາກໂມກໍກິນກັບເຂົ້າ ຜູ້ເຖົ້າເຮີ້ຍເນາະ ຈັກເຮັດແນວໃດ ແຕ່ເປັນອາຫານນີ້ບໍ່ປານໃດດອກ ອາຫານເພິ່ນນະເປັນປະເພດໝາກໄມ້ ເພິ່ນມັກກິນໝາກໄມ້ກັບເຂົ້າ ອັນນັ້ນດອກ ເຮົາກໍເລີຍວ່າ ຂອບອົກຂອບໃຈ FC ເບິດທຸກຜູ້ທຸກຄົນທີ່ເປັນຫ່ວງເປັນໃຍ ທີ່ຄອມເມັນຖາມຂ່າວຖາມຄາວພໍ່ຕູ້ພໍ່ ຖາມຂ່າວຖາມຄາວແມ່ເຖົ້າໃຫຍ່ ຖາມຂ່າວຖາມຄາວວ່າ ສຳມະເລັກຢູ່ເຮືອນ ທອງແດງ ທອງດຳ ດຳທະມິນ ເທົາໂກ້ ໂອ້ຍ ຂອບມົກຂອບໃຈ ບຸນຄ້ຳນຳສູ່ ອາຍຸໝັ້ນຂວັນຍືນເດີ FC ເບິດທຸກຜູ້ທຸກຄົນ ມີອັນໃຈໃສ່ ໃສ່ໃຈອັນສັດທາ ຊິຖາມຂ່າວ ຖາມຂ່າວ ຄອມເມັນມາພໍ່ຕູ້ພໍ່ແຕ່ລະມື້ ຢູ່ພຸ້ນກໍເພິ່ນບໍ່ໄດ້ເຮັດຫຍັງດອກ ເພິ່ນອັນນອນຕອບຄອມເມັນ ເພິ່ນວ່າຕອບໄປຕອບມາກໍຫຼັບຄາໂທລະສັບ ເພິ່ນວ່າ. ອ້າວ ຂອບມົກຂອບໃຈຫຼາຍ FC ທຸກຜູ້ທຸກຄົນ ບຸນຄ້ຳນຳສູ່ ອາຍຸໝັ້ນຂວັນຍືນ. ອັນນີ້ກໍເປັນມື້ທີຫ້າຂອງທີ່ເຮົາໄດ້ມາປະຕິບັດທຳຢູ່ວັດປ່າສຳປະແຮດເນາະ ເມືອງຫາດຊາຍຟອງ.